ໃນວັນທີ 31 ພຶດສະພາ 2026 ນີ້ ຢູ່ທີ່ສວນເຈົ້າອະນຸວົງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດພິທີປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ 1 ມິຖຸນາ 1980 ຫາ 1 ມິຖຸນາ 2026 ແລະ ວັນເດັກນ້ອຍສາກົນຄົບຮອບ 102 ປີ 1 ມິຖຸນາ 1924 ຫາ 1 ມິຖຸນາ 2026 ໂດຍການເຂົ້າຮ່ວມເປັນປະທານຂອງທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ມີທ່ານປະລິນຍາເອກ ລິນຄຳ ດວງສະຫວັນ ກຳມະການສູນກາງພັກ, ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທູດຕານຸທູດ, ອົງການປົກຄອງຂັ້ນເມືອງ, ພໍ່ແມ່ປະຊາຊົນ, ຄູອາຈານ, ນັກຮຽນ, ອະນຸຊົນ, ເຍົາວະຊົນ, ຊາວໜຸ່ມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານປະລິນຍາເອກ ລິນຄຳ ດວງສະຫວັນ ກຳມະການສູນກາງພັກ, ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຂຶ້ນກ່າວຈຸດປະສົງການຈັດພິທີໃນຄັ້ງນີ້. ວັນທີ 1 ມິຖຸນາ ແມ່ນວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ. ດັ່ງນັ້ນ, ກະຊວງກະສິກຳ ແລະ ສິ່ງແວດລ້ອມ ຈຶ່ງໄດ້ຈັດພິທີດັ່ງກ່າວຂຶ້ນ ເພື່ອແນໃສ່ປູກຈິດສຳນຶກໃຫ້ແກ່ອະນຸຊົນ ແລະ ເຍົາວະຊົນ, ກໍຄືທົ່ວສັງຄົມໃຫ້ເຫັນໄດ້ເຖິງຄວາມສຳຄັນຂອງປ່າໄມ້. ທັງເປັນການປຸກລະດົມທົ່ວປວງຊົນເຂົ້າຮ່ວມໃນການຄຸ້ມຄອງ, ປົກປັກຮັກສາ ແລະ ພັດທະນາປ່າໄມ້, ເຮັດໃຫ້ປ່າໄມ້ມີຄວາມອຸດົມສົມບູນ, ໃຫ້ກາຍເປັນທ່າແຮງໃນການພັດທະນາເສດຖະກິດສັງຄົມແຫ່ງຊາດ ຕາມທິດສີຂຽວ ແລະ ຍືນຍົງ. ທັງເປັນການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດໃນຂອບເຂດທົ່ວປະເທດ ໃຫ້ເປັນຂະບວນຟົດຟື້ນ ແຕ່ສູນກາງຮອດທ້ອງຖິ່ນ ແລະ ເປັນການສ້າງຂະບວນການປູກຕົ້ນໄມ້ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ, ວັນເດັກນ້ອຍສາກົນ ແລະ ວັນສິ່ງແວດລ້ອມແຫ່ງຊາດໃນທົ່ວປະເທດ ຕາມຈຸດພິເສດ ແລະ ທ່າແຮງຂອງແຕ່ລະທ້ອງຖິ່ນ. ການຈັດພິທີໃນຄັ້ງນີ້ສຸດທີ່ມີຄວາມໝາຍຄວາມສຳຄັນ, ເຊິ່ງຈະເປັນແຮງບັນດານໃຈໃຫ້ທົ່ວສັງຄົມເຫັນໄດ້ຄວາມສຳຄັນຂອງປ່າໄມ້, ມີສະຕິຮັກ ແລະ ຫວງແຫນຊັບພະຍາກອນປ່າໄມ້ ແລະ ສິ່ງແວດລ້ອມໃຫ້ຫຼາຍຂຶ້ນ, ພ້ອມທັງປຸກລະດົມໃຫ້ທົ່ວປວງຊົນເຂົ້າຮ່ວມຂະບວນການປູກຕົ້ນໄມ້ ແລະ ປົກປັກຮັກສາຕົ້ນໄມ້ຢ່າງຕັ້ງໜ້າ ແລະ ຖືເອົາວັນປະຫວັດສາດດັ່ງກ່າວນີ້ເປັນປະເພນີສືບຕໍ່ກັນມາ, ເພື່ອຮັບປະກັນເຮັດໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກາຍເປັນພື້ນທີ່ສີຂຽວ, ມີສະພາບສິ່ງແວດລ້ອມທີ່ສົມບູນ ແລະ ສົດໃສ. ໃນມື້ນີ້ກໍຖືວ່າເປັນມື້ທີ່ສຳຄັນເປັນຢ່າງຍິ່ງ, ຄືວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ປີ 2026. ໃນປີນີ້ກໍຄືທຸກໆປີນັ້ນ, ທາງກະຊວງກະສິກຳ ແລະ ສິ່ງແວດລ້ອມພວກເຮົາໄດ້ຈັດພິທີປູກໄມ້ໃນວັນທີ 1 ມິຖຸນາ 2026 ໃຫ້ເປັນຂະບວນຟົດຟື້ນ. ພ້ອມດຽວກັນນັ້ນ, ກະຊວງກະສິກຳ ແລະ ສິ່ງແວດລ້ອມຂອງພວກເຮົາ ກໍຍັງໄດ້ເຮັດແຈ້ງການໄປຫາທ້ອງຖິ່ນ ເພື່ອໃຫ້ທາງທ້ອງຖິ່ນ, ໂດຍສະເພາະລະແມ່ນພະແນກກະສິກຳ ແລະ ສິ່ງແວດລ້ອມແຂວງນະຄອນຫຼວງວຽງຈັນ ເພື່ອເປັນໃຈກາງໃນການປະສານສົມທົບກັບບັນດາພາກສ່ວນທີ່ກ່ຽວຂ້ອງ ໃນການຈັດຂະບວນການໃນການປູກໄມ້ໃນວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ໃຫ້ເປັນຂະບວນຟົດຟື້ນໃນຂອບເຂດທົ່ວປະເທດ. ອັນສິ່ງທີ່ສຳຄັນໃນປີນີ້ລະແມ່ນໄດ້ເຮັດຮ່ວມກັບ ພ້ອມກັນສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ, ພ້ອມທັງສະເຫຼີມສະຫຼອງວັນສິ່ງແວດລ້ອມໂລກໃນວັນທີ 5 ມິຖຸນານີ້ໄປພ້ອມກັນ, ຖືວ່າເປັນຂະບວນການອັນໃຫຍ່ ແລະ ຖ້າເຮົາໄດ້ກະກຽມໃນການພື້ນທີ່ປູກໄມ້ໃນຂອບເຂດທົ່ວປະເທດໄວ້ແລ້ວ. ແລະ ສິ່ງສຳຄັນກວ່ານັ້ນໃນປີນີ້ ຖືວ່າເປັນ ຖ້າເຮົາມີຄຳຂວັນໃນວັນປູກຕົ້ນໄມ້ແຫ່ງຊາດໃນມື້ນີ້ ກໍຄືວ່າ ວັນປູກຕົ້ນໄມ້ ໃຫ້ທຸກຄົນປູກຕົ້ນໄມ້ຜູ້ລະໜຶ່ງຕົ້ນ ໃຫ້ກາຍເປັນປ່າ ເພື່ອຮັກສາສິ່ງແວດລ້ອມ ແລະ ກາຍເປັນເສດຖະກິດຢູ່ໃນຂອບເຂດທົ່ວປະເທດ. ອັນນີ້ຖືວ່າໃນທຸກໆປີ ບໍ່ສະເພາະແຕ່ມື້ນີ້, ນັບແຕ່ມື້ນີ້ເປັນຕົ້ນໄປ ໝາຍຄວາມວ່າຢູ່ໃນຊ່ວງເດືອນມິຖຸນານີ້ ທາງນະຄອນຫຼວງວຽງຈັນ, ທາງສູນກາງ ແລະ ທາງທ້ອງຖິ່ນຈະໄດ້ພ້ອມກັນປູກໄມ້ຢູ່ໃນພື້ນທີ່ດິນປ່າໄມ້ຊຸດໂຊມ, ດິນປ່າໄມ້ປອກລົ້ນ ໃຫ້ກາຍເປັນປ່າ ເພື່ອປົກປັກຮັກສາສິ່ງແວດລ້ອມໃນອະນາຄົດໃຫ້ມີຄວາມຍືນຍົງ ເພື່ອປະກອບເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດຂອງພວກເຮົາ ໃຫ້ມີຄວາມຈະເລີນກ້າວໜ້າ ແລະກະໃຫ້ມີຄວາມສວຍສົດງົດງາມທາງດ້ານສະພາບແວດລ້ອມ ໃຫ້ມີອາກາດສົດໃສ. ພ້ອມດຽວກັນນັ້ນກໍທັງເປັນການປ້ອງກັນການປ່ຽນແປງດິນຟ້າອາກາດໃນອະນາຄົດ ໃຫ້ມີຄວາມຍືນຍົງຢູ່ຄູ່ກັບລູກຫຼານຂອງພວກເຮົາຕະຫຼອດໄປ.